ເວົ້າເລື່ອງຄົນລາວຄິດຈັ່ງໃດກັບຄົນໄທເນາະ, ຄົນໄທຄິດຈັ່ງໃດກັບຄົນລາວ ດຽວຊິມາເວົ້າໃຫ້ສູ່ຟັງເດີ. ກໍໂດຍສະເພາະຕົວຂ້ອຍເອງມາເມືອງໄທກໍເຈີວັດທະນະທຳໄທງາມ. ນິໄສຄົນໄທກໍດີ ຂອງກິນກໍຫຼາຍ. ຂາຍບໍ່ແພງແດ່. ກິນອຸດົມສົມບູນ ມັນພຸງໃຫຍ່ອ້ວນ ເພາະຂອງກິນກໍຫຼາຍ ບັນຍາກາດກໍດີ ແລ້ວຜູ້ຄົນກໍໜ້າຮັກ ເຮົາເຫັນກໍບໍ່ໄດ້ຍິງທັກທາຍ. ຢ່າງເຊັ່ນ ເວລາເພງຊາດມານະ ຄົນໄທເຂົາຊິຢືນກົງເຄົາລົບຕົງຕາມ ຢືນກົງທຸກຄົນນະ ໜ້າຮັກນະ. ประมาณ 18 นาฬิกา ມັນຈັ່ງສາມັກຄີກັນດີ. ນີ້ມາ ຂ້ອຍມາຍ່າງເບິ່ງສວນສະໜຸກ ເຂົາກໍອອກກຳລັງກາຍຫຼາຍ. ໃຜຕໍ່ໃຜມາ ມາແລ່ນ ມັນກໍມີສະນ້ຳ ບ້ານເຮົາເອີ້ນບຶງເນາະ ຄົນໄທອາດຊິເອີ້ນສະນ້ຳ ແລ້ວກໍມີສວນ ສວນສາທາລະນະລອບຂ້າງ ກໍພາກັນເດີນຫຼາຍ. ເຂົາຮັກສາທຳມະຊາດ ມີຕົ້ນໄມ້ງາມເບິ່ງ. ຕົ້ນບັກໃຫຍ່ບັກໃຫຍ່ນະ ບໍ່ຄື ຮັກສາສຸຂະພາບແດ່ ມາອອກກຳລັງກາຍ. ຄູ່ມື້ນີ້ຂ້ອຍກໍຄິດຮອດອີ່ແມ່ ອີ່ແມ່ຂ້ອຍຢູ່ລາວ ເປັນຄົນລາວ ແຕ່ວ່າຂ້ອຍເມືອຢາມແມ່ກໍປີໜຶ່ງກໍສອງສາມຄືນ. ຂ້ອຍແຮ່ງມັກທ່ຽວມັກກິນນະ ມັກທຳມະຊາດ ທີ່ທ່ຽວຫຼາຍກວ່າເຮົາ. ມື້ນີ້ກໍໄປນະ ນ້ຳຕົກເນາະ ຄົນລາວເຮົາເອີ້ນຕາດ ນ້ຳຕົກພິ້ວ ທີ່ຈັນທະບູລີເນາະ ງາມໆ ສູງກໍສູງ ຄົນຫຼາຍ ມີຄວາມສຸກດີນະ. ບ້ານເຮົາກໍມີຄວາມສຸກຢູ່ ຂ້ອຍກໍມາຢູ່ໄທຫຼາຍ ກໍບໍ່ໄດ້ລືມບ້ານເກີດເດີ ກໍມາຢາມອີ່ແມ່ອີ່ພໍ່ທຸກປີ ກໍຄິດຮອດ ແຕ່ວ່າຕ້ອງມາຢູ່ໄທຊ່ອຍແບ່ງເບົາພາລະພໍ່ແມ່ ໃຜບາງຄົນກໍມາຫາງານເນາະ ເຮັດງານ ພໍໄດ້ເງິນສົ່ງໃຫ້ອີ່ພໍ່ອີ່ແມ່ ໃຜບາງຄົນມາລະ ເມືອງໄທຫຼາຍກໍໄດ້ສາມີໄທກັບເມືອບ້ານ ຫຼາຍຄົນຢູ່. ຂໍຈົບຄລິບແຄ່ນີ້ກ່ອນເດີ. ມື້ນີ້ຊິໄປທຳພາລະກິດອີກຢ່າງໜຶ່ງ, ດຽວມື້ໜ້າຊິມາຖ່າຍຄລິບໃຫ້ເບິ່ງໃໝ່ເດີ. ສະບາຍດີ. ຜິດພາດຕົງໃດກໍຂໍໂທດຂໍອະໄພທັງໄທທັງລາວເດີ, ເພາະວ່າຂ້ອຍບໍ່ເຄີຍເວົ້າ, ຫັດເວົ້າທຳອິດ.